ປ້ອນຂໍ້ມູນບໍ່ຖືກ ແລ້ວກະຂໍ້ມູນບິນພາສີຂຶ້ນມາໃຫ້ປ່ຽນຕະຫຼອດເນາະ ໃຫ້ຕັ້ງໃໝ່ຕະຫຼອດ. ກໍເລີຍມາມື້ນີ້ມາໃຫ້ອາຈານເພິ່ນແກ້ໃຫ້ ຕ້ອງເປັນອ້າຍຄົນ ສປປ ລາວ ຄືກັນ. ຖ້າເປັນພີ່ນ້ອງທາງ ສປປ ລາວ ເຮົາມາທຳງານຢູ່ໄທເນາະ ຖືກຕ້ອງຕາມກົດໝາຍຢູ່ແລ້ວ ເຮົາກໍໃຊ້ບັດອະນຸຍາດທຳງານນີ້ ຫຼືວ່າບັດ MOU ນີ້ ຊິມີເລກລະຫັດ 13 ຕົວເລກຫັ້ນນະ. ຖ້າເປັນພີ່ນ້ອງທາງຝັ່ງໄທ ເພິ່ນກໍປ້ອນບັດປະຈຳໂຕໂລດເນາະ ສະບາຍ. ແຕ່ເຮົາກໍມີນີ້ເດີ ແຕ່ໃຊ້ພາສປອດ ຫຼືບັດປະຈຳໂຕລາວແມ່ນບໍ່ເຖິງເດີພີ່ນ້ອງ. ແທນ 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 ເຈີກ້ອງບໍ່ໄດ້. ສະບາຍດີ ສະບາຍດີ ພົບກັບບ່າວນ້ອຍບ້ານນາ ເຕົ້ານອນໜ້ອຍ ອ້າຍໂຕ່ງເລງ ທີມງານຄຣີເອເຕີເຮົາເນາະ ຄຣີເອເຕີມືໃໝ່ທຸກຄົນແຫຼະ ແຕ່ລະຄົນກໍເປັນມືໃໝ່ເບິດ. ມື້ນີ້ເພິ່ນເຂົ້າມາໃຫ້ຕວດເບິ່ງ ຕັ້ງແຕ່ຕັ້ງເຟສບຸກມາເນາະ ເກືອບໆ 2 ເດືອນ ເກືອບ 2 ເດືອນ ມີຄວາມພັດທະນາ. ພີ່ນ້ອງ ຢາກໃຫ້ທຸກຄົນຮູ້ໄວ້ວ່າ ຖ້າເຟສບຸກເກົ່າເຮົາຫາ ເຮົາຂີ້ຄ້ານໄປນຳລົບຄລິບທີ່ຜິດກົດ ຫຼືວ່າເຮົາອາດຊິຕັ້ງຄ່າໄວ້ແລ້ວ ເພິ່ນສົ່ງບັນຊີມາໃຫ້ປ້ອນ ເຮົາບໍ່ປ້ອນນະ ຕິດເຫຼືອງຕິດແດງ ບໍ່ໄປຕາມກຳນົດຫາ ໃຫ້ເຮົາສ້າງເຟສບຸກຂຶ້ນມາໃໝ່ຫາ ສ້າງໂປຣໄຟລ໌ຂຶ້ນມາໃໝ່ ເພື່ອຊິສ້າງລາຍໄດ້ ເອົາໃໝ່ໆມາເລີຍ ກໍໃຊ້ເວລາບໍ່ດົນ ບໍ່ເຖິງ 2 ເດືອນເນາະ. ກະດີໃຈນຳແດ່ ຂ້ອຍກໍພະຍາຍາມອັນແນະນຳສູ່ເພິ່ນຢູ່ເນາະ ແຕ່ຕອນຕັ້ງແລກໆຫາ ໄປຕາມຂັ້ນຕອນ ພໍອັນໄປຕາມຂັ້ນຕອນນີ້ ທຸກຄົນນີ້ ເຫັນບໍ່? ໄດ້ຮັບຕັ້ງຄ່າດາວແລ້ວ ເປັນການເລີ່ມຕົ້ນ ດີໃຈຫຼາຍ ດີໃຈຫຼາຍ ສຸດຍອດ ຖືວ່າເກັ່ງ ທຸກຄົນກໍມີພະລັງບວກ ເກັ່ງແທ້ນີ້. ໂອ້ໂຫ ອ້າວ ມີຄວາມພັດທະນາເນາະ ໄດ້ຕັ້ງຄ່າດາວກໍດີໃຈໄດ໋ ເພາະວ່າຊິເປັນຈຸດເລີ່ມຕົ້ນ ເຮົາຊິປ້ອນບັນຊີຂໍ້ມູນ ແລ້ວກະເລີ່ມຕົ້ນເລີຍວ່າໂປຣໄຟລ໌ເຮົາຊິພັດທະນາກໍຕອນນີ້ແຫຼະ ເພາະເຮົາປ້ອນຂໍ້ມູນເຂົ້າໄປແລ້ວ ແລ້ວລົງຄລິບລົງຫຍັງ ບັດເຮົາກໍຊິໄດ້ເຄື່ອງມືໂປຣແກຣມສະມາຊິກຕາມມາ ແລ້ວກະໂບນັດ ອ້າວ ສະຕຣີມລຽວເດ້ ແລ້ວແຕ່ຄວາມສາມາດ ແຕ່ວ່າມາແທ້ແນ່ນອນ ເຮົາເຮັດຖືກກົດ ແລ້ວກະສີມືຄືເພິ່ນນີ້ກະຊັ້ນຍອດ ແບບວ່າຊັ້ນຊະ ມີຄວາມສາມາດ ໄອເດຍຄິດ ເຮັດຄລິບ ເຮັດຄອນເທັນອອກມາເນາະ ກໍຝາກຕິດຕາມເຕົ້ານອນໜ້ອຍແດ່ເດີທຸກຄົນ ເພາະວ່າ ຄັບ ຝາກຕິດຕາມ ບໍ່ວ່າພີ່ນ້ອງທັງຝັ່ງລາວ ແລະກໍຝັ່ງໄທ ຝາກຕິດຕາມກັນໄວ້ເນາະ ຝາກເດີຄັບເດີ ໂປຣໄຟລ໌ໃໝ່ແຕ່ໃຈເກີນຮ້ອຍ ເພິ່ນວ່າ ໂປຣໄຟລ໌ໃໝ່ໃຈເກີນຮ້ອຍເນາະ. ສຳລັບອັນພີ່ນ້ອງທາງ ສປປ ລາວ ເຮົາ ເວລາໄດ້ເຄື່ອງມືຕັ້ງຄ່າດາວເນາະ ຄືກ້າວແລກ ຂໍ້ມູນນີ້ເນາະ ຂໍ້ມູນພາສີເຮົາປ້ອນຕັ້ງແຕ່ຕັ້ງຄ່າດາວນີ້ໃຫ້ເສັດໄປເລີຍ ເພາະວ່າໄດ້ເຄື່ອງມືອື່ນໆ ເຮົາຢືນຢັນເອົາ ຕັ້ງເທື່ອດຽວໃຫ້ຖືກຕ້ອງ ແລ້ວກໍຜ່ານເລີຍພີ່ນ້ອງ ບໍ່ໄດ້ຕັ້ງຫຼາຍຂັ້ນຕອນ ແຕ່ເຮົາຕ້ອງເຮັດໃຫ້ມັນຖືກຂັ້ນຕອນແລກ ສຳຄັນທີ່ສຸດຄືຕັ້ງຄ່າຮັບດາວນີ້. ຖ້າເປັນພີ່ນ້ອງທາງ ສປປ ລາວ ເຮົາມາທຳງານຢູ່ໄທເນາະ ຖືກຕ້ອງຕາມກົດໝາຍຢູ່ແລ້ວ ເຮົາກໍໃຊ້ບັດອະນຸຍາດທຳງານນີ້ ຫຼືວ່າບັດ MOU ນີ້ ຊິມີເລກລະຫັດ 13 ຕົວເລກຫັ້ນນະ. ຖ້າເປັນພີ່ນ້ອງທາງຝັ່ງໄທ ເພິ່ນກໍປ້ອນບັດປະຈຳໂຕໂລດເນາະ ສະບາຍ. ແຕ່ເຮົາກໍມີນີ້ເດີ ແຕ່ໃຊ້ພາສປອດ ຫຼືບັດປະຈຳໂຕລາວແມ່ນບໍ່ເຖິງເດີພີ່ນ້ອງ ບໍ່ຮອດ 13 ຕົວເລກ ບໍ່ຖືກ. ເຮົາມາເຮັດງານຢູ່ພີ້ ເຮົາປ້ອນຕາມເອກະສານທີ່ອອກບັດໃບອະນຸຍາດທຳງານໃຫ້ເຮົານີ້ ຖືກຕ້ອງ ຖືວ່າຜ່ານ ໄດ້ຮັບເງິນແນ່ນອນ. ສຳລັບບັນຊີຮັບເງິນກໍຄືຕ້ອງເປັນບັນຊີເອກະຊົນຂອງທະນາຄານຂອງໄທນີ້ແຫຼະ ຊິເປັນກະສິກອນ ກຸງເທບບໍ ກຸງສີ ເຮົາກໍໄປສຶກສາເອົາວ່າມີທະນາຄານໃດເປັນເອກະຊົນ ເຮົາກໍປ້ອນເຂົ້າໄປເລີຍ ຊື່ຈິງ ພິມເປັນພາສາອັງກິດທຸກຢ່າງ. ກະຖາມວ່າງ່າຍບໍ່? ງ່າຍ ຖ້າເຮົາໄດ້ເຄີຍປ້ອນ ຖ້າເຮົາບໍ່ເຄີຍປ້ອນ ເຮົາກໍຕ້ອງມາຮຽນຮູ້ ມາປ້ອນໃຫ້ຖືກດີກວ່າເນາະ. ຄັນຊັ້ນແລ້ວປ້ອນຜິດແຫຼະ ລໍໄປອີກ 90 ມື້ ສ່ຳຕັ້ງເຟສບຸກໃໝ່. ບ່າວນ້ອຍບ້ານນາເນາະ ເນາະ ຍັງບໍ່ມີຄວາມຮູ້ເນາະ. ຝາກໃຫ້ເພິ່ນຊີ້ແນະຢູ່. ເຮົາຕ້ອງ ສ່ຳອາຈານຜູ້ໜຶ່ງນະ ຊິວ່າກັນ ເພາະວ່າເຮົາມາເຮັດໃຫ້ມັນຖືກດີກວ່າເນາະ. ຊັ້ນເຮົາບໍ່ຢາກເຮັດຄລິບເຮັດຫຍັງໃຫ້ມັນສູນເປົ່າ. ແມ່ນ ມາເຮັດໃຫ້ຖືກຕ້ອງນະດີທີ່ສຸດ. ເອົ້າ ຄລິບນີ້ກະມີແຕ່ສ່ຳນີ້ແຫຼະ ມາສົນທະນາຂັ້ນຕອນການຕັ້ງຄ່າ ກະຊິມີຄລິບແນະນຳໄວໆນີ້ ແຕ່ຍັງບໍ່ມີເວລາຕັດຕໍ່ລົງ. ຍັງ ຂອບມຸກຂອບໃຈຫຼາຍ ຝາກຕິດຕາມເພຈໃໝ່ ເພຈໃໝ່ແດ່ເດີ ເຕົ້ານອນໜ້ອຍ. ສະຫວັດດີຄັບ. ສະບາຍດີ ພົບກັບບ່າວນ້ອຍບ້ານນາ ມາກັບບ່າວໄກ່ເນາະ ທາງໂປຣໄຟລ໌ເພິ່ນ ດຽວຊິຂຶ້ນແຮັຊແທັກໄວ້ໃຫ້. ກະນ້ອງເພິ່ນກໍມີບັນຫາ. ແມ່ນ ປ້ອນຂໍ້ມູນບໍ່ຖືກ ແລ້ວກະ ຂໍ້ມູນບິນພາສີຂຶ້ນມາໃຫ້ ໃຫ້ປ່ຽນຕະຫຼອດເນາະ ໃຫ້ຕັ້ງໃໝ່ຕະຫຼອດ. ກໍເລີຍມາມື້ນີ້ມາໃຫ້ອາຈານເພິ່ນແກ້ໃຫ້ ຕ້ອງເປັນອ້າຍຄົນ ສປປ ລາວ ຄືກັນ ແລ້ວກໍເພິ່ນເຮັດໃຫ້ລຽບຮ້ອຍແລ້ວມື້ນີ້. ຖ້າໃຜສົນໃຈສາມາດມາໃຫ້ເພິ່ນເຮັດໃຫ້ໄດ້ເນາະ ເພິ່ນສຸດຍອດເລີຍ. ກະໃຫ້ຄຳປຶກສາວ່າຊັ້ນຊະ ກະຖ້າໃຜກະຢາກສະໜັບສະໜູນຄົນທີ່ແບບຄິດຢາກສ້າງລາຍໄດ້ທາງເຟສບຸກເນາະ ເຮົາບໍ່ໄດ້ປິດໄດ້ອຳ ແບບສົ່ງເສີມວ່າຊັ້ນຊະ ຕ່າງຄົນກໍຕ່າງເຮັດຊ່ອຍກັນເນາະ ມັນກະເປັນເຫື່ອແຮງສູ້ໄປນຳກັນນີ້ແຫຼະ ສູ້ໄປນຳກັນ ເພື່ອສ້າງ ເພື່ອເຮົາຊິມີລາຍໄດ້ຈາກເຟສບຸກ ຈາກອ້າຍມາກພຸ້ນເນາະ. ມັນບໍ່ແມ່ນອັນເງິນເຮົາເອງ ເຮົາຕ້ອງຊ່ອຍກັນດຶງເອົາ ວ່າໃຜຢາກໄດ້ກໍມາຕັດສິນໃຈ ແຕ່ວ່າຕ້ອງເປັນຄົນໃຈມັກຄືວ່າແຫຼະເນາະ. ບາງເທື່ອໜ້າທີ່ການງານຂອງຄົນເຮົາແຕກຕ່າງກັນ ເຮົາອາດຊິບໍ່ວ່າງ ແຕ່ບາງຄົນມັກ ບາງເທື່ອກໍມີເວລາວ່າງກໍເອົາມາເຮັດກໍພໍໄດ້ ແຕ່ວ່າເຮົາຊິມາສະໜັບສະໜູນສະເພາະຄົນທີ່ຢາກເຮັດຫັ້ນນະ ກໍເລີຍວ່າເພິ່ນສົນໃຈຂໍ້ມູນ ກໍທັກມາຖາມ ເຫັນໃນຄລິບທັກມາຖາມ ກໍມີ ທາງນີ້ກໍຜ່ານແລ້ວ ຈົນມີລາຍໄດ້ເຂົ້າທາງບັນຊີແນ່ນອນ 100% ກໍຈັ່ງໄດ້ມາແຊບອກປະສົບການ ແລ້ວກໍເຮັດຂໍ້ມູນໃຫ້ທຸກຄົນເນາະທີ່ສົນໃຈ ເພາະເຮົາສ້າງລາຍໄດ້ ເປີດໂໝດມືອາຊີບມາ ສຳຄັນທີ່ສຸດ ຫົວໃຈຫຼັກກໍຄືປ້ອນຂໍ້ມູນພາສີນີ້ ຂັ້ນແລກນີ້ນັບຕັ້ງແຕ່ຕັ້ງຄ່າດາວ ຄືຂັ້ນພື້ນຖານເລີຍ. ຖ້າເຮົາເຮັດສຳເລັດຖືກຕ້ອງຕາມລະບຽບຂອງກົດຂອງເຟສບຸກແລ້ວ ຂັ້ນຕໍ່ໄປກໍຄືມີແຕ່ກົດຢັ້ງຢືນເອົາບັນຊີເກົ່າເຮົາໄດ້ເລີຍເນາະ ມັນກໍເລີຍສຳຄັນຫັ້ນນະ. ຖ້າເຮົາບໍ່ເຮັດໂຕນີ້ ເຮົາຊິເຮັດຄລິບ ຫຼື ຄອນເທັນຫຍັງລົງໄປ ກໍມັນກໍຊິບໍ່ພັດທະນາ ແລ້ວກໍເຄື່ອງມືຕ່າງໆ ມັນກໍຊິບໍ່ໄດ້ມາ ເພາະວ່າເຮົາບໍ່ປ້ອນ ມັນກໍຊິມີກຳນົດກອບເວລາ ຄືຂອງເຈົ້າກໍເກືອບເບິດເນາະ. ແມ່ນ ວັນທີ 21 ເດືອນທັນວາ. ແນ່ ທາງເຟສບຸກແຈ້ງນ້ອງມາວ່າວັນທີ 21 ເດືອນທັນວານີ້ ກໍເລີຍພ້າວມາຕັ້ງບາດນີ້ ແຕ່ຈິງໄດ້ຮັບຕັ້ງແຕ່ດົນແລ້ວ ຕັ້ງຄ່າດາວກັບໂປຣແກຣມສະມາຊິກ. ແນ່ ເມື່ອມາຕັ້ງສຳເລັດເນາະ ກໍຢູ່ໄກແດ່ກໍບໍ່ວ່າກັນເນາະ ກໍຖືວ່າເປັນງານອະດິເລກຊະ ເຮັດສະເພາະເວລາວ່າງ ກໍໃຈມັກ ໃຈມັກແດ່ ໃຈມັກກໍຕ້ອງຄົນຂະຫຍັນ ອົດທົນ ພະຍາຍາມປັບປຸງແກ້ໄຂ ຮຽນຮູ້ ເພິ່ນວ່າ ເຫັນບໍ່? ຄລິບນີ້ ຖ້າວ່າມີປະໂຫຍດເນາະ ຝາກກົດໄລ້ກົດແຊໄວ້ໃຫ້ເດີ ໄວ້ໃຫ້ຄົນທີ່ສົນໃຈນະ ຝາກແຊຕໍ່ໆກັນໄປແດ່ ເພາະວ່າມັນເປັນຄລິບກ່ຽວກັບໃຫ້ຄວາມຮູ້ເນາະ ຖືຫາຄົນສົນໃຈຢາກມາໃຫ້ປ້ອນຂໍ້ມູນ ຫຼືວ່າມາໃຫ້ຄຳປຶກສານະ ມາປຶກສານຳ ກະຍິນດີເນາະ ຕ້ອນຮັບເບິດທຸກຄົນໃດ ພ້ອມຕ້ອນຮັບ ບໍ່ປິດບັງ ບໍ່ປິດກັ້ນ ບໍ່ຕ້ອງເຂີນຕ້ອງອາຍພີ່ນ້ອງ. ຢາກໄດ້ລູກເສືອກໍຕ້ອງເຂົ້າຖ້ຳເສືອ ຄຳບູຮານແນ່ ເພາະວ່າຢາກໄດ້ຄວາມຮູ້ກໍຕ້ອງອາຍຄູ ກໍຄືບໍ່ໄດ້ຄວາມຮູ້ຫັ້ນນະ ເຫັນບໍ່? ເຮົາກໍຕ້ອງມີໃຈກ້າ ກ້າອອກໄປຫາປະສົບການ ກ້າອອກໄປຫາແຫຼ່ງຄວາມຮູ້ຕ່າງໆ ຖ້າເຮົາເຮັດໃນສິ່ງໃດກໍຈັ່ງຊິປະສົບຄວາມສຳເລັດ ເພິ່ນວ່າ. ເດີນຄົນດຽວໄດ້ບໍ່? ໄດ້ຢູ່ ແຕ່ເຮົາເດີນໂດຍບໍ່ຮູ້ ມັນກໍຊິຍາກນະຮະ. ຫຼາຍຄົນຫຼາຍຮູ້ ຊ່ອຍກັນບອກກັນປະສົບການ ອັນນີ້ກໍມີປະສົບການ ຍ້ອນວ່າເຮັດມາດ້ວຍຕົວເອງ ສ້າງມາຕັ້ງແຕ່ແລກໆພຸ້ນແຫຼະເນາະ ຕັ້ງແຕ່ປີກ່ອນໆພຸ້ນນະ ກໍລຸຍມາຕະຫຼອດ ມັນແກ້ມັນຄາບ່ອນໃດ ຈາກປ້ອນຂໍ້ມູນຜິດກໍບໍ່ມີທາງແກ້ ແນວນີ້ຂ້ອຍກໍຈົນຫາທາງແກ້ຈົນໄດ້ເນາະ ສົ່ງຂໍ້ມູນໄປທາງເຟສບຸກ ຈົນເຟສບຸກອະນຸຍາດສົ່ງຂໍ້ມູນໄປໃໝ່ ຈັ່ງຖືກຕ້ອງກໍໄດ້ ທັງໂປຣໄຟລ໌ທັງເມຍກໍໄດ້ເຮັດຄລິບດີໃຈໄປແລ້ວ. ທາງໂປຣໄຟລ໌ຂອງຂ້ອຍກໍຄື ສຸດຍອດ ປະກອບເອົາອະດີດມາເປັນບົດຮຽນ ຄືຂອງເມຍປະກອບຜິດ ປະກອບຂອງຂ້ອຍກໍເລີຍປະກອບຖືກມາເລີຍ ມັນກໍເລີຍຜ່ານມາງ່າຍໆ. ເອົາ ຄລິບນີ້ກະເກີ່ນກັນສ່ຳນີ້ ເວົ້າໄປຫຼາຍມັນກໍຊິຍາວ ເວົ້າບໍ່ເຊົາ ຫາບ່ອນເອົາບ່ອນໄດ້ບໍ່ໄດ້ເດ້ເພິ່ນວ່າ. ເອົາສັ້ນໆ ຄວາມໝາຍ ຂອບມົກຂອບໃຈທຸກຄົນ ຝາກກົດໄລ້ກົດແຊ ກົດຕິດຕາມກັນໄວ້ ຄລິບດີມີປະໂຫຍດ ຝາກກົດໄລ້ກົດແຊ ເພື່ອບໍ່ຜິດພາດໃນການອັບເດດຂໍ້ມູນຂ່າວສານຕ່າງໆ. ບາຍບາຍທຸກຄົນ.